ລົດມາແລກ ເຂົາຊິເອົາມາໃຫ້ຊື່ໆເລີຍ ວັນທີ 5 ນີ້. ຫຼານນັ້ນຊິເອົາມາໃຫ້ກັບເງິນ 500,000 ນີ້ 500,000 ບາດນີ້. ອັນນະ ໂອ້ ຂ້ອຍວ່າອັນນັ້ນແລ້ວເວົ້າກັນກັບເມຍ ອັນຜູ້ເມືອ ວ່າເຈົ້າໄດ້ເງິນ 500,000 ມານີ້ແລ້ວ ຜູ້ສາວຊິມານຳເຈົ້າ. ໂອ້ຍ ແຕ່ຂ້ອຍບໍ່ທັນໄດ້ລົດ ບໍ່ທັນໄດ້ເງິນ ອັນນີ້ກໍຂ້ອຍມີຢູ່ດອກເງິນ ຂ້ອຍໄປແຕ່ງເມຍຜູ້ 100 ລ້ານກໍຍັງມີ. ນັ້ນແຫຼະ ບໍ່ແມ່ນວ່າຂ້ອຍຂີ້ຄຸຍໃດ ເງິນຂ້ອຍຝາກທະນາຄານນີ້ກໍລ້ານກວ່າບາດແລ້ວ ບັດຊິຍາກພຽງ ຂ້ອຍບັດຊິທຸກພຽງບໍ່ແຫຼະ ຊິມາສ້າງເຮືອນຫຼັງບັກຫ້າຫົກຫ້ອງກໍຍັງໄດ້. ຊິຄາພຽງຄູ່ມື້ນີ້ ຂ້ອຍບໍ່ ຊິແລ່ນມາຜູ້ສາວ ໂອ້ຍ ເອົາຂ້ອຍນີ້ຖອນເປັນເມຍເຈົ້າ ຂ້ອຍບໍ່ໃຫ້ແຕ່ງ ຂ້ອຍກໍບໍ່ເອົາ. ອີ່ຫຼີເດ້. ດອກໂຕນີ້ຊິເອົາໃສ່ທາງລົງ ດອກໂຕນັ້ນຊິໄປໃສ່ຄອກງົວບາດນີ້. ໄດ້ແລ້ວ ໄດ້ເບິດແລ້ວບາດນີ້ ເຮືອນໃຜກໍໄດ້ແລ້ວນີ້ ມີແຕ່ປ່ຽນດອກຢ່າງດຽວ. ປ່ຽນດອກເບິດ. ໂຕນີ້ນັ້ນ ມັນຂາດບໍ່ ຫຼືວ່າມັນອັນນັ້ນ ໃສ່ເບິ່ງດູນີ້ ຊິເປີດໂຕນີ້ເບິ່ງ. ລອງດອກໄຟໃນຕູ້ເພິ່ນ ສະແດງວ່າຂາດຫຼາຍດອກອີ່ຫຼີ. ໂອ້ ຟ້າອັນຊັອດເນາະ ຂາດ ສຽບແລ້ວ. ບໍ່ກ້າ ຈັງຫວະ ຈັບໂຕໃດອັນນີ້ ໝູ່ໃດກໍໄດ້ ວ່າລາວບໍ່ຈັກປັກສຽບໂຕໃດດອກ. ໃຊ້ສາຍມັນນຳໄປເບິ່ງດູ. ສຽບບໍ່ຖືກເຫງົ້າ ມັນກໍຊິວ່າບໍ່ຮູ້ນີ້ແຫຼະ. ເອົາໄວ້ກໍສຽບໂລດ ເດີ ຊິລອງໃຫ້ ລອງເບິ່ງເດີ ລອງໄຟເບິ່ງດູ. ໄດ້ຄືມາຢູ່ ມາແລ້ວ. ຮະ ມາແລ້ວ. ເອົາກ່ອນ ຫັນດອກໃສ່ກ່ອນ ມັນຊິເປັນນຳດອກອັນນີ້ເນາະ. ດອກຂາດແລ້ວ ດອກຂາດ ອັນນີ້ຊິແມ່ນ ແມ່ນແລ້ວ. ດອກມັນຂາດຕົວນີ້ ດອກມັນຂາດ. ເອົາດອກໃໝ່ໃສ່ ໃສ່ເບິ່ງດູດອກນີ້. ຫາກບໍ່ເອົາໃສ່ດອກເຮືອນຄົວ ຊິໃສ່ທາງຂຶ້ນອັນນີ້ນະ. ຫັ້ນເດ້ ແມ່ນອີ່ຫຼີ ທາງຂຶ້ນອັນນີ້ ໄດ້ເລີຍດອກ. ໄດ້ເລີຍ ໄດ້ເບິດແລ້ວບັດນີ້. ຊິເອົາດອກນັ້ນແຫຼະມາປ່ຽນໃສ່ເຮືອນຄົວບັດນີ້. ໂຕນີ້ມັນເຂົ້າເຮືອນຄົວນີ້ນະ ນີ້ດອກ. ຖືວ່າໄດ້ເບິດຄູ່ດອກບັດນີ້ເນາະ. ເຈົ້ານັ້ນຢູ່ບ້ານໂຄກບໍ? ແມ່ນ. ຢູ່ບ້ານໂຄກ ຂ້ອຍກະ ນ້ອງຂ້ອຍກະໄປເອົາຜົວບ້ານໂຄກໄດ໋ ເຈົ້າຊິຮູ້ຈັກບໍ່? ຈັ່ງວ່າຫັ້ນນະ ວ່າຊື່ລອງເບິ່ງ. ຫາກມັນຕາຍແລ້ວ ນ້ອງຂ້ອຍນະ ນ້ອງເຂີຍກະຕາຍ ນ້ອງຂ້ອຍກະຕາຍ ຍັງແຕ່ຫຼານເດນີ້. ຫຼານນັ້ນເຈົ້າຊິຮູ້ຈັກບໍ່? ບັກບຸນມາ ບັກໂຕນ ອີນີ ອີຕາພາຍ ຜົວມັນນະ ຜົວນ້ອງສາວຂ້ອຍນັ້ນ. ຕາໂຕນນະບໍ່? ຕາພາຍທາງອອກມານີ້ເຮືອນເຂົາ. ຕາພາຍຄົນຈ່ອຍໆບໍ່? ລາວຕາຍແລ້ວ ຕາຍແລ້ວ. ເອົາເມຍໃໝ່ ນ້ອງຂ້ອຍຕາຍແລ້ວ ເອົາເມຍໃໝ່ ລາວຕາຍແລ້ວ ເມຍໃໝ່ກະປະ ອັນໄປ ຈັກໄປຢູ່ໃສດຽວນີ້ເມຍລາວນະ ກະໄດ້ລູກສອງບໍ່ ຫຼືວ່າຜູ້ໜຶ່ງບໍ່ ອັນລາວເອົາເມຍບ້ານດຽວກັນບັດນີ້ນະ. ຫຼັງຈາກນ້ອງຂ້ອຍຕາຍນະ. ນ້ອງເຈົ້ານະຜູ້ຊາຍຊື່ພາຍ? ຮະ? ຜູ້ຊື່ພາຍບໍ່? ຊື່ນັ້ນພາຍ ນ້ອງເຂີຍເດ້ ບໍ່ແມ່ນນ້ອງຊາຍເດ້. ນ້ອງສາວຂ້ອຍນະນາງເຕົ້າ ພໍ່ເຂົາບັກໂຕນບັກບຸນມານັ້ນ ແມ່ເຂົາບັກໂຕນບັກບຸນມານັ້ນ ອີນີ. ລູກມັນນັ້ນສາມສີ່ຄົນ. ອີອັນນັ້ນເຕົ້າ ມາແລ້ວມັນຕາຍນະ ນາມັນຢູ່ຊຸດພຸ້ນ ຂ້ອຍນັ້ນຊື່ເອົານານັ້ນ ຊື່ເອົານຳນ້ອງເຂີຍນຳພໍ່ເຂົາບຸນມານັ້ນ. ຊື່ເອົາແລ້ວ ຂ້ອຍກໍຂາຍແລ້ວດຽວນີ້ນະ ຂ້ອຍຂາຍ 400,000 ນາທົ່ງນັ້ນ ນານ້ອງສາວຂ້ອຍນັ້ນ ເຮືອນຂ້ອຍກໍຂາຍ 400,000 ຂ້ອຍຂາຍແລ້ວ ເຮືອນຢູ່ບ້ານຂ້ອຍຂາຍແລ້ວດຽວນີ້ນະ. ກະຫຼານຊື່ເອົາ ຂ້ອຍຈະຂາຍນານີ້ອີກເຄິ່ງໜຶ່ງນີ້ ນາຂ້ອຍເຮັດຢູ່ໃນສາມພູດພຸ້ນດຽວນີ້ນະ. ນາຫຼານ ນາອ້າຍ ນາຂ້ອຍ ແລ້ວຂ້ອຍຊິຂາຍພູດໜຶ່ງດຽວນີ້ນະ. ຂາຍກະແມ່ນຂ້ອຍຈະປ່ຽນເອົາລົດ ລົດອັນຄັນໜຶ່ງກັບເງິນນັ້ນ ຕະກີ້ເວົ້າລ້ານໜຶ່ງ ຂ້ອຍຢາກໄດ້ລ້ານໜຶ່ງ ບັດນີ້ຫຼານນັ້ນຕໍ່ ຂໍເງິນ 500,000 ກັບລົດຄັນໜຶ່ງ ເຂົາຊິໃຫ້ນະ. ແລ້ວເວົ້າຜັດນັດກັນວັນທີ 5 ນີ້ ເຂົາຊິມາເອົາລົດມາໃຫ້ຂ້ອຍນີ້ ນີ້ນະ ວັນທີ 5 ອອກມານີ້. ລົດຫຍັງ? ລົດວີໂກ້ນີ້ແຫຼະ ລົດອັນນັ້ນນະ ດີແມັກຫັ້ນນະ. ດີແມັກ ລົດໃຫຍ່ເນາະ. ເຂົາຊິເອົາມາສົ່ງໃຫ້ຂ້ອຍນີ້ ແລ້ວກັບເງິນ 500,000. ເຈົ້າລະຊິຊື້ລົດບາດ? ເອົ້າ ເຂົາຊິເອົາລົດ ເຂົາຊື້ລົດແລ້ວ ລົດນັ້ນເຂົາໄດ້ແລ້ວນີ້. ເຂົາຊິເອົາລົດມາແລກ ເຂົາຊິເອົາມາໃຫ້ຊື່ໆເລີຍ ວັນທີ 5 ນີ້. ຫຼານນັ້ນຊິເອົາມາໃຫ້ກັບເງິນ 500,000 ນີ້ 500,000 ບາດນີ້. ອັນນະ ໂອ້ ຂ້ອຍວ່າອັນນັ້ນແລ້ວເວົ້າກັນກັບເມຍ ອັນຜູ້ເມືອ ໃຫ້ຊື່ໆນີ້ບໍ່? ເອົ້າ ກໍບໍ່ໄດ້ຊື່ໆແລ້ວເນາະ ນາ ແລກນາ ນາເຄິ່ງໜຶ່ງແລ້ວຄ່ອຍໃຫ້ເຂົາ. ກໍຊິໃຫ້ຊື່ໆແນວໃດອີກ ນາເບິດເປັນເຄິ່ງໜຶ່ງແລ້ວ. ເຄິ່ງໜຶ່ງແລ້ວ. ເຄິ່ງໜຶ່ງນີ້ຈັກເຮັກຕາ? ຈັກແລ້ວ ນານີ້ຄັນວ່າເຮັດນັ້ນກໍໄດ້ຢູ່ 100 ປາຍນະ 150-60 ຊອບນີ້ໄດ້. ໂອ້ ກວ້າງເຕີບແລ້ວ ປະມານ 300-400 ເນາະ ເນາະ. ເອົ້າ ເບິດ ອັນຊູບ່ອນນີ້ຂ້ອຍກໍເຮັດໄດ້ 370 ເດ້. ປ່ຽນລົດກັບເງິນພ້ອມບໍ່? ລົດຄັນໜຶ່ງກັບເງິນນັ້ນ 500,000 ບາດ. ແຕ່ກີ້ຂ້ອຍຢາກໄດ້ລ້ານໜຶ່ງ ບັດນີ້ລ້ານຕໍ່. ບັດນີ້ແລ້ວຜູ້ສາວຊິມານຳເຈົ້າອີກ. ເຮັດໄດ້ເກາະ? ບັດເຈົ້າໄດ້ເງິນ 500,000 ມານີ້ແລ້ວ ຜູ້ສາວຊິມານຳເຈົ້າ. ໂອ້ຍ ແຕ່ຂ້ອຍບໍ່ທັນໄດ້ລົດ ບໍ່ທັນໄດ້ເງິນ ອັນນີ້ກໍຂ້ອຍມີຢູ່ດອກເງິນ. ຂ້ອຍໄປແຕ່ງເມຍຜູ້ 100 ລ້ານກໍຍັງມີ. ນັ້ນແຫຼະ ບໍ່ແມ່ນວ່າຂ້ອຍຂີ້ຄຸຍໃດ ເງິນຂ້ອຍຝາກທະນາຄານນີ້ກໍລ້ານກວ່າບາດແລ້ວ. ບັດຊິຍາກພຽງ ຂ້ອຍບັດຊິທຸກພຽງບໍ່ແຫຼະ ຊິມາສ້າງເຮືອນຫຼັງບັກຫ້າຫົກຫ້ອງກໍຍັງໄດ້. ບັດຊິຄາພຽງຄູ່ມື້ນີ້ ຂ້ອຍບໍ່ທະເຍີທະຍານຄືໝູ່ໃດ ຂ້ອຍບໍ່ຊິອຳໄປຈັງ. ຖອນເດີ ເກັບເງິນໄວ້ໃຊ້ ຖອນມາຊື້ແນວກິນແຊບ ໆ ຢູ່ກໍຢູ່ຄົນດຽວຢູ່ນີ້. ຂ້ອຍຈັ່ງວ່າຄັນລູກນະ ຍັງເຫັນຢູ່ ຍ່າມັນເວົ້າວ່າ ມາເອົາອີຕິມນີ້ເມືອຢູ່ນຳຊາ ເຈົ້າຢູ່ຜູ້ດຽວແຫຼະ. ເຈົ້າຢາກເອົາກໍເອົາ ບໍ່ຢາກເອົາກໍ ຈັ່ງວ່າຂ້ອຍໄດ້ເງິນກ້ອນນີ້ກັບລົດມາແລ້ວ ຂ້ອຍຊິໄປເວົ້າລູກສາວນີ້ມາຢູ່ນີ້. ຄັນມາຢູ່ນີ້ນັ້ນ ຊິແລ່ນມາຜູ້ສາວ ໂອ້ຍ ເອົາຂ້ອຍນີ້ຖອນເປັນເມຍເຈົ້າ ຂ້ອຍບໍ່ໃຫ້ແຕ່ງ ຂ້ອຍກໍບໍ່ເອົາ. ອີ່ຫຼີເດ້ ຂ້ອຍມີຄວາມສຸກແລ້ວ ຂ້ອຍຄ່ຳໃສຂ້ອຍຊິນອນຫັ້ນກັບລົດຂ້ອຍນີ້. ຂ້ອຍຢາກໄປໃສເມືອງພີນ ຂ້ອຍຊິໄປເມືອງພີນ ເຊໂປນ ຂ້ອຍຊິໄປເຊໂປນ ລົງສະຫຼອກ ສາລະວັນ ເຊກອກ ຂ້ອຍລືມເບິດແຫຼະ ຊຽງຂວາງ ຫຼວງພະບາງ ວຽງຈັນ ຂ້ອຍລືມເບິດແຫຼະຄົນນະ. ເງິນຂ້ອຍບັດ 400,000-500,000 ບາດ ຢູ່ໃນຖົງຂ້ອຍນີ້ ຝາກທະນາຄານອີກລ້ານປາຍ. ໂອ້ຍ ຂ້ອຍຊິໄປຊື້ເອົາກໍໄດ້ ອັນລູກສາວເຂົາຫັ້ນນະ ບໍ່ວ່າແຕ່ວ່າໄປແຕ່ງນັ້ນ ຫຼາຍປານໃດ ລູກສາວເຈົ້າເວົ້າແມ່ນ ມັນບໍ່ເກີນ 100,000 ບາດດອກ ມັນເວົ້ານະ. ເອົາມາຖິ້ມປະລົວໃຫ້ແມ່ມັນລະ ເອົາຂຶ້ນລົດອີ່ຫຼ້າ ໄປເມືອນຳ. ລອງເບິ່ງດູ ແຕ່ກີ້ນັ້ນວ່າຊິກັບເມຍຜູ້ນີ້ນັ້ນ ຄັນວ່າເອົາລົດມາແລ້ວຊິສອນໃຫ້ມັນນັ້ນຂັບ ໃຫ້ມັນໄດ້ຂັບນັ້ນ ມັນຜູ້ມັກຂັບລົດນັ້ນນະ ໄປໃສແລ້ວ ໄປເມືອຢາມແມ່ເຖົ້າ ພາກັນເມືອ. ກັບເມຍນັ້ນເວົ້າ ຕົວເອງໄດ້ເວົ້າ ມັນຫາກບໍ່ປາກຫຍັງ ຢ່າຫົວມັນ ໄດ້ພຽງ ງົວຂ້ອຍກໍເກົ້າໂຕແຫຼະ. ຈັ່ງວ່າຊິໄປເວົ້າລູກຜູ້ນີ້ແຫຼະ ເອົາລົດມາສາກ່ອນ ແລ້ວຊິໄປເວົ້າ ມັນຍັງຢູ່ພຸ້ນນະ ຍັງຢູ່ສວນ ເກັບໝາກຖົ່ວລຽນຍັງບໍ່ແລ້ວດຽວນີ້ນະ. ໃຫ້ມັນເກັບແລ້ວສາກ່ອນ ຈັ່ງຊິໄປເອົາລູກຜູ້ນັ້ນມານີ້. ນັ້ນພີ່ສັງ ໂອ້ຍ ລູກສາວກັບລູກເຂີຍຕິ ລູກສາວກັບລູກ ເອົາ ເຂົາແຕ່ງເມືອເຮືອນ. ແລະຍ່າມັນນັ້ນເວົ້າ ໄປພໍ້ກັນນີ້ ຄັນເຈົ້ານັ້ນບໍ່ມີຜູ້ຢູ່ຜູ້ເບິ່ງຜູ້ແຍງນັ້ນ ກໍເອົາອີຕິມນັ້ນຄືນມາຊະຕະດອງເອີຍ ມາຢູ່ນຳເຈົ້ານັ້ນ ເຈົ້າຢາກໄປໃສກໍໄປ ເຈົ້າຢາກຢູ່ໃສກໍຢູ່ ລູກເມືອຢູ່ນຳ. ແມ່ນຄວາມນາຍດອງເອີຍວ່າ ແລ້ວຕົວເອງກໍບໍ່ນັ້ນດອກ ຄິດວ່າ ແນວໃດກໍແນວວ່າ ອົດຊະເອົາຊື່ໆ ໃຫ້ລົດນີ້ມາຮອດຊະກ່ອນ ຊິໄປບາດນີ້ ຢາກໄປໃສກໍຊິໄປ. ຄ່ຳໃສຊິນອນຢູ່ໃນລົດຫັ້ນ. ໂດຍ ເອົາບ້ານພັກ ເອົາອັນລົດເຮັດບ້ານພັກ ເອົາ ນ້ຳລາຍຍັງແລ່ນເຂົ້າໄປບ້ານພັກເຂົາ ແລ້ວກໍຈອດຢູ່ບ້ານພັກຫັ້ນ ກໍນອນຢູ່ໃນລົດເຮົາຫັ້ນ ຍາກໄປສັງ. ຄັນຢາກເອົາຜູ້ສາວມານອນກໍເອົາມານອນ ຕື່ນມາເຊົ້າທີນີ້ແຕ່ລົດກູນີ້ກໍຊິເປັນຫຍັງອີກ ໄລ່ມັນໜີໂລດ. ອີ່ຫຼີໄດ໋ຂ້ອຍນັ້ນ ຄິດເບິ່ງ ຂ້ອຍລົງໄປສາລະວັນ ໄປອັນເມຍຂ້ອຍອັນຢູ່ບ້ານອັນນັ້ນ ຢູ່ອັນບ້ານອັນຢູ່ເມືອງສະໝວຍນີ້. ຂ້ອຍໄປເອົາເງິນນຳພໍ່ເຖົ້າ ເງິນຄ່າດອງນຳພໍ່ເຖົ້າແຫຼະ ຂ້ອຍກັບມາ ມານອນຢູ່ບ້ານພັກຢູ່ໃນສາລະວັນນະ. ຜູ້ສາວມາເຄາະປະຕູ ປອກໆໆ ປອກໆ ເອົາລະ ຄົນຂີ້ປຸ້ນບໍ່ ຫຼືວ່າແມ່ນຫຍັງອັນນີ້ວະ ແລ້ວມັນເດິກແລ້ວ 8-9 ໂມງແລ້ວມາເຄາະປະຕູ. ຂ້ອຍກໍໄປສ່ອງບ່ອນມັນແຕກ ບັດຜູ້ສາວ ຜູ້ສາວໃດມັນມາເຄາະນີ້ ຂ້ອຍໄຂບັດນີ້ ເຮັດຫຍັງ? ຂ້ອຍຢາກເຂົ້າໄປນອນນຳເຈົ້າ. ໃຫ້ຂ້ອຍ 300,000 ກໍເອົາດອກ. ບໍ່ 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 ຂ້ອຍເມື່ອຍແລ້ວ ຢ່າມາໃກ້ຂ້ອຍເດ້. ຈັກໜ້ອຍຂ້ອຍເຕະໄດ້ວະ ມັນກໍໜີດອກມື້ນັ້ນ. ບັດມາແຕ່ບ້ານເມຍຜູ້ນີ້ ບ້ານກັງນີ້ ເມຍຢູ່ອັນຕາໂອ້ຍນີ້ ມານອນຢູ່ປາກຊ່ອງ ປາກຊ່ອງອັນແດນໜາວ ອັນສາລະວັນນີ້ນະ ປາກຊ່ອງໂຕນີ້ ກໍມາເຄາະຄືກັນ. ຂ້ອຍກໍຮ້າຍຄືກັນ ອັນນີ້ກໍດີ ຊິມາໃກ້ເດີວ່າ ມັນເມື່ອຍນີ້ ມັນກໍປົບອີກຜູ້ສາວອັນນັ້ນກໍດີ ໂອ້ຍວ່າ ເຊີນເປັນໄດ້ໂລດ ຄືມັນຊິແລ່ນນຳຫຼັງຂ້ອຍ ໄດ້ໄປຫຍັງ. ໄດ້ ວັນທີ 5 ນີ້ມັນກໍໄດ້ເອົາມາແລ້ວ. ຍາກໄປສັງ ຂອງເວົ້າກັນແຫຼະ. ຢ່າລືມລ້າງເດີປະຕູເອີຍ. ເອີ ກໍລ້າງເຫຼົ້າລ້າງເບຍນີ້ແຫຼະ. ເອີ ລ້າງຫັ້ນແຫຼະ ລ້າງນັ້ນກໍດີ. ຊິຜູກແຂນເລີຍ ບັດເອົາລົດມານີ້ ເທິງຜູກແຂນຄົນ ເທິງຜູກແຂນລົດ ໃຫ້ມັນແລ້ວມື້ດຽວເນາະ. ຄັນເອົາເມຍລະບໍ່ຜູກແຂນເນາະ ຄັນໄດ້ລົດ ບໍ່ ບໍ່ ເມຍນັ້ນກໍວ່າຊິຜູກແຂນນີ້ ຫັ້ນເດ້ ລ້າງເບຍບ່າວແຫຼເອົາມາ ອັນນັ້ນ ຊ່ອຍໄວ້. ເອີ ແມ່ນແລ້ວເນາະ ເອີ ຜູ້ນັ້ນຜູ້ນີ້ມາຊ່ອຍຢູ່ຕອນນັ້ນເນາະ. ເທິງນ້ຳຫວານຫັ້ນ ເທິງນ້ຳເບຍຫັ້ນ ບັດຊິຕົວະໄປສັງ. ຫາກວ່າຊິເຮັດກັບເມຍນີ້ແຫຼະ ມັນເມືອກ່ອນ ສອງເມຍແລ້ວວ່າຊິເຮັດດອງ ອັນເຮັດຂວັນນຳ ບໍ່ແມ່ນດອງດອກ. ເມຍກ່ອນບ້ານອັນຫ້ວຍລາດນີ້ກໍວ່າຊິເຮັດ ໄປຊື້ໝາກພິກມາ ໄປທາງນີ້ໄປຊື້ໝາກພິກ ທາງນີ້ມັນເມືອ. ເຮັດໄດ້ຊັ້ນ ກັບຜູ້ນີ້ພັດໄປຫາໝາກມ່ວງ ມາທາງນີ້ເມືອ. ເອົ້າ ຢ່າ ເມືອແລ້ວກໍເມືອຊະ ເຮັດພຽງ ໄດ້ພຽງເທາະ ພໍຫຼຸບພໍຈົມໄປສັງ ເມຍ ຫາເອົາໃໝ່. ເອີ ໄປ ເມືອ ຢູ່ດີມີແຮງ. ນຳໃໝ່. ເອີ ຢູ່ດີມີແຮງ. ບ້ານໂຄກ ຂ້ອຍກໍໄປເບິ່ງເທື່ອໜຶ່ງແລ້ວໃດ໋ ອັນຜູ້ສາວນະ ເມຍນັ້ນ ໄປເບິ່ງຕັ້ງແຕ່ຂ້ອຍປາເມຍບ້ານນັ້ນຫ້ວຍລາດເມືອ ໄປເບິ່ງແລ້ວ ອັນສາວອັນບຸນຕາພາຂ້ອຍໄປເບິ່ງ. ເອີ ສາວບຸນຕາ ເອີ ຕູ້ວ່າໄປເບິ່ງ ໄປເບິ່ງແລ້ວກໍມັນບໍ່ລົງລອຍກັນ ແລ້ວຂ້ອຍກໍຢ່າ. ມື້ນັ້ນຂ້ອຍໄປເບິ່ງສາມຄົນ. ໄປເບິ່ງຢູ່ບ້ານຂອນແຕ້ ອັນນັ້ນ ແມ່ຮ້າງລູກໜຶ່ງ ເວົ້າຈັ່ງຊັ້ນຈັ່ງຊີ້ ຂ້ອຍກໍມາໂລດ ອັນນັ້ນກໍດີ. ຂ້ອຍບໍ່ມັກຄົນເວົ້າຍາວ. ເອີ ເອົາ ກໍບໍ່ແມ່ນຂ້ອຍຊິເອົາຊື່ໆເນາະ ໄປໄຫວ້ໄປຂໍ ໄປແຕ່ງໄປແປງນຳພໍ່ນຳແມ່ນຳອ້າຍນຳນ້ອງ ຍັງຊຸມສີ່ຊຸມຫ້າ ໂອ້ໂຫຍ ຂ້ອຍຍ່າງໜີໂລດ. ເຫັນບໍ່ ຂ້ອຍໄປບ້ານສັບ ຈົນຄຳກໍເອົາໃຫ້ແມ່ເຖົ້າແລ້ວ ເງິນຄ່າຮີດຄ່າຄອງກໍເອົາໃຫ້ແລ້ວ ຄ່າພໍ່ບ້ານຄ່າຫຍັງ ຄ່າບ້ານຄ່າເມືອງໃຫ້ເບິດແລ້ວ. ຂ້ອຍຢາກ ນີ້ ເຊື່ອນີ້ ເຊື່ອສີ່ເຄືອຮຽດຂ້ອຍເນາະ ໝອນສີ່ໜ່ວຍ ສາດສີ່ຜືນ ແພສີ່ວາ ບໍ່ຮັບ ບັດຄ່າມັນຂ້ອຍຮັບເບິດ. ຢາວ ບໍ່ ຄັນບໍ່ຮັບແລ້ວຂ້ອຍບໍ່ເອົາ. ຢ່າເລີຍ ຜູ້ນີ້ຂ້ອຍຮອດບໍ່ເວົ້າຫຍັງຊ້ຳ ອັນນີ້ຂ້ອຍຢາກໄດ້ ເຂົາຊິມາເຮັດເອົາເອງ. ເມຍຜູ້ເມືອວານຊືນນີ້ໃດ໋ ໂດຍ ຂ້ອຍບໍ່ເວົ້າຫຍັງອີກ ມັນກໍຍັງບໍ່ຢູ່ນຳ ຮີບໄປໂລດວ່າ ອີຫຼ້າເອີຍ ເມຍບ້ານອັນຫ້ວຍລະ ເມືອງມົນນັ້ນ ໄດ້ເຊື່ອສາມເຄືອ ອີນາຍອັນນັ້ນ ອີນາຍບຸນໂຮມນະ. ເຊື່ອຫຼາຍໆນີ້ຍັດເອງບໍ່ ຫຼືວ່າເພິ່ນມາສົມມາ? ເຊື່ອຮີດໃດ໋ ເທິງສົມມາເທິງຮີດໃດ໋ນີ້ໃດ໋ ບໍ່ແມ່ນວ່າຍັດເອງນະ ໃຜຊິໄປຍັດ ເບິ່ງດູເຊື່ອສາດອາສະນະ ຂ້ອຍ ເຄື່ອງເຮືອນຫຼາຍແທ້ເນາະ. ເອີ ປາດໂທ້ ຮີດຂ້ອຍ ລູກລ້ຽງຂ້ອຍ ແປວ່າເຈົ້າເຂົ້ານຳຂ້ອຍເນາະ ສົມມຸດວ່ານະ ບັດລູກເຈົ້າເອົາເມຍເນາະ ບັດເຊື່ອຄືໜຶ່ງ ໝອນໜຶ່ງ ແພວາໜຶ່ງ ເອີ ສົມມາຂ້ອຍ ຮີດຂຶ້ນຮີດຂ້ອຍເດ້ບັດນີ້. ບັດຜູ້ຍິງບັດແນວໜຶ່ງໃດ໋ ຜູ້ຊາຍແນວໜຶ່ງໃດ໋. ນີ້ບ້ານຫ້ວຍເມົານັ້ນ ມັນຈັກເທົ່າໃດຄອບຄົວຂຶ້ນກັບຂ້ອຍນີ້ ມັນຈັກວ່າ ບ່ອນປີນີ້ຂ້ອຍໄດ້ຫົກເຄືອແລ້ວນີ້ ເຊື່ອນີ້ ບ້ານຫ້ວຍເມົາເອົາຜົວເມຍ. ເດັກນ້ອຍໄຫ້ກໍເປົ່າເຊົາບໍ່? ເບິດທຸດ້ານຂ້ອຍນະ. ເອີ ເລື່ອງເປົ່ານີ້ນະ. ເອີ ເຂົາມາຮຽນນຳຂ້ອຍຫວ່າງກີ້ນີ້ ປາກຊ່ອງແດນນາວນີ້ກະ ມາເວົ້າມາຫຍັງຄົບກໍເປົ່າໄດ້ບໍ່? ຮຽບຮ້ອຍແລ້ວ ເບິດທຸດ້ານຢູ່ວ່າ ມັນ 100 ປາຍຄູ່ຂ້ອຍນະ ເລື່ອງອັນປົວຄົນນັ້ນ ຊິໄປເວົ້າອັນນັ້ນ. ແບບມັນຜີຕຸ່ມດຽວໄປຊີ້ເດ້ຊະ. ຮະ? ລ່ອງແກ້ວໄປຊີ້ກໍເປົ່າໄດ້. ເອີ ລ່ອງແກ້ວນັ້ນຂ້ອຍມີຫາໄມ້ໃສ່ອັນນັ້ນ. ເອີ ຫາໄມ້ ພົນໃສ່ ຊະວ່າລ່ອງແກ້ວມັນເຕັ້ນຫັ້ນເຕັ້ນນີ້ ເປັນໃສໆຫັ້ນນະ. ໂອ້ຍ ບໍ່ພໍຮອດອັນ ນ້ຳບໍ່ເບິດດອກ ອັນຈອກນັ້ນ ຂ້ອຍພົນຫາໄມ້ໃສ່ ເຊົາເບິດ ເຊົາໂລດ. ແບບເປັນຊີ້ນປົ່ງເດ້ ເຊົາບໍ່ຊັ້ນ? ອັນໃດກໍ? ຊີ້ນປົ່ງ ຊີ້ນປົ່ງ. ເອີ ທຳອິດເຮົາເປັນແບບຕຸ່ມຄັນວ່າຊີ້ ເກົາໄປເກົາມາ ມັນປົ່ງໂນຂຶ້ນໂນຂຶ້ນ ຄືຂີ້ກະຕອດ. ຈັກແຫຼະ ອັນນີ້ບໍ່ເຄີຍປົວອັນນີ້ນະ. ເອີ ຄັນວ່າຄີງຊູດຄີງຫຍັງໄປນັ້ນໄດ້ ສົມມຸດວ່າຄີງຊູດນັ້ນ ເອົາ ອັນເຮົາເວົ້າລັບບັງຄີງຊູດນັ້ນ ແປວ່າເວົ້າຄວາມຂີ້ດຽດລະອາຍ ດາກຫັ້ນນະ ດາກອອກແລ້ວເຂົາເວົ້າຄີງຊູດນີ້ນະ. ອັນນັ້ນ ໄດ້ບໍ່ ອັນນັ້ນ ໄດ້. ເອີ ຊີ້ດອກ ຄືກັນກັບເມຍເມື່ອກີ້ນີ້ ຂ້ອຍເວົ້າ ມັນບໍ່ຢ້ານຂ້ອຍ ໃຫ້ມັນເມືອ. ຂ້ອຍວ່າ ເຈົ້າລະວັງເດີວ່າ ເຈົ້າຊິໄປເອົາຜົວ ຂ້ອຍບໍ່ເອົາຜົວ ຂ້ອຍເມືອແລ້ວຂ້ອຍບໍ່ເອົາຜົວ ຂ້ອຍຂັດເຊີງເຈົ້ານີ້ລຽບຮ້ອຍໃດ໋ວ່າ ຂ້ອຍບອກເຈົ້າເທົ່ານີ້ແຫຼະ ຫາກຂ້ອຍບໍ່ເຮັດ. ຄັນຂ້ອຍເຮັດນັ້ນ ຢໍ້ ມີເມຍຜູ້ໜຶ່ງຂ້ອຍເຮັດດຽວນີ້ ຫາກມັນບໍ່ໄດ້ເອົາຜົວເລີຍ ມັນຢ້ານ. ມີຜູ້ໜຶ່ງ ຂ້ອຍບໍ່ເວົ້າ. ເຈົ້າເຮັດໃຫ້ເຂົາຕິດກັນນະ. ເຈົ້າກໍເຮັດໄດ້. ໂອ້ຍ ລຽບຮ້ອຍໂລດແລ້ວຂ້ອຍນັ້ນ. ຂ້ອຍຈັ່ງວ່າມີໝໍໜຶ່ງຢູ່ອັນນີ້ຖ້າຂ້ອຍ ຂ້ອຍວ່າມາແມ້ ຂ້ອຍຊິຖ້າ ຂ້ອຍບໍ່ໄດ້ຖ້າບ່ອນອື່ນ ນີ້ ແກ້ວ M100 ເນາະ. ແລ້ວຂ້ອຍທາໃສ່ປາກນີ້ ໃຫ້ມັນເອົານິ້ວມືມັນແດກເຂົ້ານີ້ ໃຫ້ມັນດຶງບາດນີ້ ຖ້າມັນຊິອອກແຕ່ແກ້ວໆນັ້ນ ຢາກຊິທົດສອບໃຫ້ມັນເບິ່ງ. ປັດຈຸບັນອັນນັ້ນ ມາແມ້ວະ ບໍ່ວ່າຫຼາຍຄວາມເດ້ ຄັນຂ້ອຍອັນໄດ້ເຮັດແລ້ວ ຂ້ອຍລູບອັນຂະມຸມມັນເມຍນັ້ນ ເຊີນໂລດ. ມັນເຮັດຄືນນັ້ນ ມັນກໍຄາຄືນນັ້ນໂລດ ໄປຮອດພຸ້ນ ອຸບົກອຸບົນພຸ້ນ ອັນໄປເອົາອອກຍັງບໍ່ໄດ້ ຂ້ອຍໄປເອົາອອກຈັ່ງໃດນີ້ ນີ້ນາ ຄົນບ້ານນາໝາກມີ້ນີ້ ໄກພຽງພະລານນີ້. ໝໍນີ້ນະ ເມຍຫຼິ້ນບ່າວ ຜົວນັ້ນເປັນທະຫານຢູ່ ຊື່ສານຢູ່ເຊໂນພີ້ ເມື່ອເວົ້າແລ້ວບໍ່ແພ້ ບໍ່ແພ້ອັນເມຍກັບຜູ້ບ່າວ ເມຍນັ້ນຂອງເພິ່ນເວົ້າວ່າ ເຈົ້າຮູ້ບໍ່ບອກ ເຈົ້າຮ້ອງບໍ່ຂາຍເນາະ ເມຍບໍ່ເວົ້າວ່າຫຼິ້ນຜູ້ນັ້ນນະ. ມັນລະມາເອົາອັນຫວານນຳຂ້ອຍພີ້ ເມື່ອມັນເຮັດນະ ມັນທາໃສ່ຂະມຸມເພິ່ນ ບໍ່ໄດ້ຮອດ 5 ມື້ ຊ່ຳຄາກັນແລ້ວຢູ່ບ້ານນັ້ນ ຂ້ອຍນີ້ໄປເອົາອອກ ແຕ່ຄາວນັ້ນ 60,000 ບາດ. ເພາະເຈົ້າຍັງມີເງິນເນາະພໍ່ຕູ້. ເອົາແລ້ວ ມັນບໍ່ຊິນັ້ນພຽງ 60,000 ບາດຂ້ອຍໄປອອກ ຄືວ່າຄົນຕ້ອງການຂ້ອຍນັ້ນໆນີ້ ມາໂລດ ມາໂລດ ຂ້ອຍບໍ່ເອົາເງິນກ່ອນດອກ ຄັນມັນບໍ່ອັນນັ້ນຊະກ່ອນນັ້ນ ຄັນວ່າທີ່ແນວສຳຄັນ ຂ້ອຍບໍ່ເອົາຈັກກີບ. ເອົາເງິນໝູ່ກ່ອນນະ ມາໂລດ ມາຫາຂ້ອຍນີ້ ຕ້ອງການນັ້ນ ອີຕາກ້ອນນີ້ມາໂລດແລ້ວ. ເຊົາຊະກ່ອນຈັ່ງເອົານະເນາະ. ເອົາແລ້ວ ເວົ້າເນາະ ຄັນຄົນນັ້ນເທົ່ານັ້ນເດີວ່າຊັ້ນ ເອົາເງິນໂລດນັ້ນ ອັນນັ້ນມັນບໍ່ແມ່ນ ອັນນັ້ນຢາກໄດ້ເງິນ. ຂ້ອຍນີ້ຢາກໄດ້ຢູ່ເງິນຫັກ ແຕ່ວ່າມັນເຊົາມັນດີຊະກ່ອນຈຶ່ງເອົາ. ຄັນບັກໄມ້ ຄັນໄມ້ບໍ່ຫັກ ຊິເອົາເງິນເຂົາກ່ອນໄດ້ ລາງເທື່ອເອົາເງິນເຂົາແລ້ວເຈົ້າບໍ່ບັກຊິເຮັດໃດຊັ້ນ. ມັນສິນທຳໃດ ຂ້ອຍບໍ່ແມ່ນຄົນນັ້ນໂລໂລເລເລຈັ່ງຊັ້ນຈັ່ງຊີ້ເດ້ ບໍ່ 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 ຂ້ອຍບໍ່ເຮັດໄປ ເຮັດໄປກະມັນໄດ້ກະມັນມີກຳ. ເບິ່ງດູຂ້ອຍອາຍຸຊ່ຳນີ້ ຂ້ອຍໄປທົ່ວເບິດນີ້ ກໍຍ້ອນຂ້ອຍມີບຸນໃດ ບຸນຂ້ອຍນີ້. ຈັກປີໄດ້ດຽວ? ກໍບໍ່ຫຼາຍດອກ 60 ປາຍ. ຍັງຫຳແຮງຢູ່ເນາະ. ໂອ້ຍ ຂ້ອຍໄປທົ່ວເບິດ ຮອດພຸ້ນ ອັດຕະປອກຕະປືຂ້ອຍໄປນີ້ ລົດຈັກຂ້ອຍນີ້ ອາໂກ ຊ່ຳຂ້ອຍຊິໄປ. ບັດໄດ້ລົດອັນໃຫຍ່ມານີ້ແຮງບໍ່ເວົ້າແລ້ວເນາະ. ຫາກເວົ້າກໍແມ່ນບໍ່ ຄັນບໍ່ມີຜູ້ມາຢູ່ກໍຄືເກົ່າ ກໍໄປບໍ່ໄດ້ຄືເກົ່າ. ຂ້ອຍນີ້ແຫຼະ ຂ້ອຍອັນປະງົວຂ້ອຍບໍ່ໄດ້ ປະນາຂ້ອຍບໍ່ໄດ້ ຄືກັນກັບໝູ່ມາເວົ້າກັບຂ້ອຍບໍ່ໃຫ້ເອົາເມຍນະ ຂ້ອຍຮ້າຍໃດ໋. ໂອ້ຍ ຊິມາບັງຄັບຂ້ອຍແນວນັ້ນໃດ໋ ຂ້ອຍວ່າ ບໍ່ແມ່ນວ່າຂ້ອຍຊິໃຫ້ຄົນບັງຄັບວ່າບໍ່ໃຫ້ເອົາລູກເອົາເມຍ. ໂອ້ຍ ຂ້ອຍຢາກໄດ້ໃຜຂ້ອຍເອົາໂລດ ບໍ່ມີຫຍັງອີກ. ນ້ອງຂ້ອຍວ່າ 100 ໜຶ່ງ ຊິມາແຕ່ງນຳບໍ່? ຂ້ອຍຂໍແຕ່ວ່າໄປອັນຮຽງບ່າຮຽງໄຫຼ່ຂ້ອຍລະພໍ ບໍ່ໃຫ້ເສຍເງິນເສຍຄຳນຳດອກ ໄປເວົ້າໄປວ່າໃຫ້ຂ້ອຍ ບໍ່ໃຫ້ເປັນໂທດອີກ. ຄັນຄືປະ ກໍແນວຂ້ອຍເອົາໄປກໍໄປ ບໍ່ໄປຂ້ອຍໄປຜູ້ດຽວໂລດ ໄປເວົ້ານີ້ ມັນບໍ່ແມ່ນຊິນັ້ນໃດ. ບໍ່ໄດ້ໃຫ້ຍາກໝູ່ນະເນາະ. ບໍ່ໄດ້ໃຫ້ຍາກໝູ່ ຄືກັນກັບໝໍລາມ ຈ້າງໝູ່ເສຍເງິນຫັກ ບໍ່ໄດ້ຊ່ຳ ເຮົາໄປເວົ້າຄືເກົ່າ. ເຊົາ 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 ຈັ່ງວ່າ ອຳໄປຈັ່ງ ບໍ່ດູເອີຍ ບາດ ໄປເມືອ ເພື່ອເດີນທາງເມືອເນາະ. ແມ່ນລະ ບໍ່ຕິດອກເນາະ.